ລູກພີ່. ນີ້ຄືການເກັບກາເຟຂອງຊາວເມືອງປາກຊ່ອງ. ບໍ່ເປັນໝາກປານໃດມື້ນີ້ ເປັນໝາກຫຼາຍເຕີບ. ກາເຟນີ້ເຮົາຕ້ອງເກັບຫຼາຍຊຸດເດ້. ນີ້ຄືຊຸດສຸດທ້າຍແລ້ວນີ້. ນີ້ເຄີຍເຫັນບໍ່ ກະເຈາະຈັ່ງຊີ້ ເຂົາຈະໃສ່ໃນແອວນະ ເອົາເຊືອກມາເຮັດບ່ອນໃສ່. ເບິ່ງໃຫ້ກະເຈາະນີ້ ໝາກສີແດງ ສາມາດກິນໄດ້ແບບສະບາຍນີ້ ມັນຫວານໆ. ກາເຟກໍໃກ້ຊິເຕັມກະເຈາະແລ້ວຕອນນີ້. ມັນໄດ້ຈັກຄຸແລ້ວມື້ນີ້? ໄດ້ຫົກຄຸ. ໂອ້ ບໍ່ທຳມະດາ ບໍ່ທຳມະດາ ເກັ່ງຫຼາຍ. ເຫັນຄຸແລ້ວ. ຖືວ່າຂະຫຍັນເຕີບເນາະ ຈັ່ງຊີ້ລະ ຊາວສວນ. ມາເດີພີ່ນ້ອງ ເກັບກາເຟເດີພີ່ນ້ອງ. ບໍ່ ເພິ່ນຊວນເກັບກາເຟ ໝາກສີແດງ ເກັບສາມຊຸດແມ່ນບໍ່? ເກັບສາມຊຸດ ເດີ. ນີ້ ຈັ່ງໃດ ເມື່ອຍບໍ່ ເກັບ? ໂລເທົ່າໃດເຂົາຂາຍນີ້? ໂລ 3000. ໂອ້ ເປັນຕາລວຍເນາະ. ໂອ້ ຄັກ. ກາເຟຫຍັງເຂົາເອີ້ນ? ກາເຟກະຕິໂມ. ຕິໂມ. ສວນເຈົ້າເອງຕິນີ້? ແມ່ນ ຊາວສວນ. ເກັບ ນີ້ແຫຼະພີ່ນ້ອງເອີຍ. ເກັບມື້ໜຶ່ງໄດ້ຈັກໂລນີ້? 200 ປາຍ. ໂອ້ 100 ປາຍ. ຂາຍຢູ່ໃສມັນ? ຂາຍກັບນີ້ແຫຼະ ຢູ່ທາງ. ເຮັດຍາກຢູ່ບໍ່ ເຮັດສວນ? ໂອ້ຍ ຍາກແຫຼະເນາະ ຈັ່ງຊິໄດ້. ຈັກປີຈຶ່ງໄດ້ເກັບ? 3 ປີ. ຫຼັງຈາກນັ້ນເກັບຕະຫຼອດບໍ່? ຫຼັງຈາກ 3 ປີ. ເກັບເລີຍ ຄ່າຮັກສາ ຮັກສາໃສ່ປຸ໋ຍ ໃສ່ຫຍັງຫັ້ນແຫຼະ. ເປັນຕາແຊບເນາະ. ແຊບ ເບິ່ງໝາກ ກິນຫຼາຍບໍ່ໄດ້ ເມົາ. ແມ່ນນະ ສີດຢາບໍ່? ບໍ່ ທຳມະຊາດ. ປຸ໋ຍບໍ່ໄດ້ໃສ່. ນີ້ຄືຊາວສວນທີ່ແທ້ຈິງເດີພີ່ນ້ອງ. ຄັນຢາກຮູ້ວ່າເຂົາເກັບຈັ່ງໃດກໍລອງມາເກັບເອງນີ້ ປາກຊ່ອງເດີ. ຊ່ອງແດນໜາວເນາະ. ຊ່ອງແດນໜາວ ບ້ານໜອງເຂືອງໃຫຍ່ ມີຫຼາກຫຼາຍ. ຢາກໃຫ້ທ່ານຜູ້ຊົມມາເຫັນນຳກັນ. ນີ້ກິນເຂົ້າປ່າເດີພີ່ນ້ອງ. ຈະມີແຈ່ວປາແດກ ມີຊີ້ນໄກ່ ເຂົ້າໜຽວ ແຊບຫຼາຍ ກິນຢູ່ສວນ. ຫຼັງຈາກ ຈາເຈວກະໂຊະ ຫຼັງຈາກເກັບກາເຟ ແລ້ວກໍມາພັກຜ່ອນ ກິນເຂົ້າກິນນ້ຳ. ນີ້ຄືຜົນງານຂອງມື້ນີ້ເດ້ ມື້ນີ້ຫຼາຍເຕີບ ເຕັມຄັນລົດຕອກໆພຸ້ນນະ. ມັນຊຳນານການໃນການຕິດ. ຕອນນີ້ຊິເມືອບ້ານລະ ເມືອຂາຍກາເຟຕອນນີ້. ຕອນນີ້ຮອດຈຸດຂາຍແລ້ວເນາະ ເຂົາກຳລັງຄິດໄລ່ເງິນ.